ສະບາຍດີ, ຂ້ອຍຊື່ນາງທອງລິດ ຢູ່ບ້ານບົງ ເມືອງພູກູດ ແຂວງຊຽງຂວາງ. ມື້ນີ້ຈະມາເຮັດອາຫານໂພຊະນາການໃຫ້ເດັກນ້ອຍອາຍຸ 6 ເດືອນຫາ 2 ປີ. ການເຮັດອາຫານຈະເປັນແບບໃດນັ້ນ ໄປຮັບຊົມກັນເລີຍ. ຂັ້ນຕອນທຳອິດແມ່ນເອົາເຂົ້າໄປລ້າງໃຫ້ສະອາດ ແລະ ເອົາໝາກຖົ່ວຂຽວໄປລ້າງ. ຈາກນັ້ນກໍເອົາໄປຕາກແດດໃຫ້ມັນແຫ້ງ ແລ້ວກໍໄປດັງໄຟ. ເອົາໝາກຖົ່ວຂຽວໄປຂົ້ວ, ຈາກນັ້ນກໍເອົາເຂົ້າໄປຂົ້ວໃຫ້ມັນສຸກ, ແລ້ວກໍເອົາໄປບົດໃຫ້ມັນລະອຽດ. ຫຼັງຈາກບົດໝາກຖົ່ວຂຽວແລ້ວ, ເຮົາກໍເອົາເຂົ້າລົງໄປບົດຕໍ່ເລີຍ. ພໍບົດລະອຽດແລ້ວ ກໍເອົາມາເທໃສ່ຖ້ວຍປະໄວ້, ແລ້ວກໍໄປຂູດໝາກມ່ວງ ແລ້ວເອົາບ່ວງມາຈັກໃຫ້ມັນໝຸ່ນ. ສ່ວນປະກອບທັງໝົດແມ່ນມີເຂົ້າ, ໝາກຖົ່ວຂຽວ, ນ້ຳມັນ, ໝາກມ່ວງ ແລະ ນ້ຳຮ້ອນ. ຈາກນັ້ນກໍມາປຸງກັນເລີຍ. ໃສ່ເຂົ້າບົດໜຶ່ງບ່ວງແກງ, ໃສ່ໝາກຖົ່ວຂຽວໜຶ່ງບ່ວງແກງ, ໃສ່ໝາກມ່ວງໜຶ່ງບ່ວງແກງ, ໃສ່ນ້ຳມັນໜຶ່ງບ່ວງກາເຟ, ແລ້ວກໍໃສ່ນ້ຳຮ້ອນ. ຈາກນັ້ນກໍຄົນໃຫ້ມັນເຂົ້າກັນ ແລ້ວກໍເອົາໄປໃຫ້ເດັກນ້ອຍກິນ. ເດັກນ້ອຍອາຍຸ 6 ເດືອນຫາ 2 ປີ ເປັນເດັກນ້ອຍທີ່ຕ້ອງການໂພຊະນາການຫຼາຍ ເພື່ອການຈະເລີນເຕີບໃຫຍ່ ແລະ ແຂງແຮງ. ຝາກຮັບຊົມຄລິບຕໍ່ໄປແດ່ເດີ້. ຂໍຂອບໃຈ.